ສະບາຍດີທຸກຄົນ, ມື້ນີ້ມາເບິ່ງເຕະບານຢູ່ທີ່ຫຼັກ 16 ເນາະ ລະຫວ່າງເນປານເຈີກັບລາວ. ຄົນມາມື້ນີ້ກໍໜາແໜ້ນອີ່ຫຼີເນາະ, ລົດຕິດຕັ້ງແຕ່ທາງເຂົ້າຈົນຮອດບ່ອນຝາກລົດ. ຫຼັງຈາກຝາກລົດແລ້ວ ກໍມາຢືນຖ້າເອົາປີ້ອີກ, ເບິ່ງດູນີ້ ຄົນຢືນຖ້າເອົາປີ້ບັກຫຼາຍໆ ເປັນຊົ່ວໂມງເນາະ ຊິໄດ້ປີ້ລົດ. ກໍລຽນຄິວກັນໄປ ໃຜມາຕາມຫຼັງກໍຊ້າ ມາກ່ອນກໍໄວແດ່ເນາະ. ເອົາ ສູ້ ລຽນຄິວຮັບປີ້ລົດແລ້ວ ກໍຍັງມາລຽນຄິວຊື້ປີ້ເຂົ້າເດີ່ນອີກ. ຫຼັງຈາກຊື້ປີ້ເຂົ້າເດີ່ນແລ້ວ ກໍມາລຽນຄິວຍ່າງເຂົ້າເດີ່ນ. ໂອ້ ຄົນໜາແໜ້ນອີ່ຫຼີເນາະທ່ານຜູ້ຊົມເນາະ, ຄົນຫຼາຍໆມື້ນີ້ ແໜ້ນຕຶບເລີຍມື້ນີ້. ສີສັນເນາະ ມ່ວນ. ໂອ້ ຟ້າວຈານ ໃບແດງ ໃບແດງ ໃບເຫຼືອງ ໃບແດງ. ໄອ້ແບງຢູ່ດີໆ ໄອ້ແບງຢູ່ດີໆ ມັນມີຮ້ານຂາຍເຄື່ອງຢູ່ທາງໜ້າ ຂຶ້ນມາມັນມີຮ້ານຂາຍເຄື່ອງຢູ່ທາງໃນນະ ແລ້ວເຂົ້າ ບໍ່ໄດ້ ບໍ່ໄດ້ ໂອ້ ໄລ່ເຈັບຄັກເລີຍ ໄດ້ຫຼິ້ນຄືລາວເດ້. ຊົມເຊີຍ ຊົມເຊີຍ ຊົມເຊີຍ. ຢ່າເດ້ ໄປເລີຍ ໄປເລີຍ. ສອງອັນ ສອງອັນ ບີບ ບີບ. ໂອ້ຍ ຖອຍ ຖອຍ ຖອຍ. ຫາມ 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 ຫາມ.